ພໍ່ແມ່ຂອງນ້ອງໄປໃສ? ຖິ້ມກັນ. ຖິ້ມກັນ. ຄິດຮອດບໍ່? ຄິດຮອດ. ຄິດຮອດເນາະ. ທົນເດ້. ມີຫຍັງຢາກເວົ້າກັບພໍ່ກັບແມ່? ພໍ່ກັບແມ່ຢ່າໄປລູກເດີ. ຢາກໃຫ້ພໍ່ແມ່ກັບມາບໍ່? ໂລ ເຮັດຫຍັງ? ຫາປາບໍ່? ໄດ້ບໍ່? ບໍ່ໄດ້. ໂອ້ ເນາະ. ຫາປາຄູ່ມື້ບໍ່? ໂດຍ. ມື້ນີ້ໄດ້ຈັກໂຕ? ບໍ່ໄດ້. ບໍ່ໄດ້ເນາະ. ມື້ວານນີ້ໄດ້ບໍ່? ໄດ້ສອງໂຕ. ໄດ້ສອງໂຕ. ຜູ້ໃດເປັນອ້າຍ ຜູ້ໃດເປັນນ້ອງ? ມີອ້າຍ ມີນ້ອງ. ມີນ້ອງ. ອໍ ຜູ້ເປັນອ້າຍນີ້ອາຍຸຈັກປີ? ເກົ້າ. ເກົ້າບໍ່? ບັດນ້ອງເດ້ ຈັກປີ? ແປດ. 8 ປີ. ອ້າຍຊື່ຈັ່ງໃດແດ່ ຜູ້ເປັນອ້າຍນີ້? ຊື່ຫຳ. ບັດນ້ອງເດ້ ຊື່ຫຍັງ? ສຸລິນ. ຮະ? ສຸລິນ ສຸລິນ. ຫາປາພີ່ນ້ອງເອີຍ. ນີ້ບໍ່ໄດ້ພໍໂຕພີ່ນ້ອງ. ຫາດົນບໍ່ ປານີ້ຫາດົນບໍ່? ດົນ ແຕ່ບໍ່ໄດ້. ພໍ່ແມ່ຂອງນ້ອງໄປໃສ? ຖິ້ມກັນ. ຖິ້ມກັນ. ຄິດຮອດບໍ່? ຄິດຮອດ. ຄິດຮອດເນາະ. ພໍ່ຂອງນ້ອງນີ້ໄປໃສ? ໄປເອົາເມຍ. ໄປເອົາເມຍໃໝ່. ບັດແມ່ເດ? ໄປເອົາຜົວໃໝ່. ໄປເອົາຜົວໃໝ່ຄືກັນ. ຕົ້ນ ຢ່າໄຫ້ ຢ່າໄຫ້ເດີນ້ອງເດີ. ສາຍຕົນນ້ອງກໍໄຫ້ພີ່ນ້ອງ. ພໍ່ແມ່ກໍຖິ້ມປະກັນ ຫາປາກໍບໍ່ໄດ້ພີ່ນ້ອງ. ຈຸນ້ອງນອນສອງຄົນເນາະ ນອນຢູ່ເຮືອນສອງຄົນບໍ່? ຄິດຮອດແມ່ບໍ່? ຄິດຮອດບໍ່? ນ້ອງເພິ່ນບໍ່ເຂົ້າໃຈປານໃດ ອ້າຍເພິ່ນໄຫ້ເລີຍພີ່ນ້ອງ. ຕົ້ນ ຄິດຮອດບໍ່? ຄິດຮອດແມ່ບໍ່? ໂດຍ. ຄິດຮອດ. ຢາກໃຫ້ແມ່ກັບມາບໍ່? ຢາກ. ຢາກເນາະ ແຕ່ວ່າແມ່ກະເອົາຜົວໃໝ່ພີ່ນ້ອງ ປະໃຫ້ລູກຢູ່ສອງຄົນ. ສາຍຕົນ ບໍ່ຢ້ານບໍ່ ນອນສອງຄົນບໍ່ຢ້ານບໍ່? ບໍ່ຢ້ານນະ. ເຊັດນ້ຳຕາໄວ້ ເຊັດນ້ຳຕາ. ບໍ່ໄຫ້ ບໍ່ໄຫ້. ນີ້ເບື້ອງນີ້ອີກ ນີ້ເບື້ອງນີ້ອີກ. ມີຫຍັງຢາກເວົ້າກັບພໍ່ກັບແມ່? ພໍ່ກັບແມ່ຢ່າໄປຫາລູກເດີ. ຢາກໃຫ້ພໍ່ແມ່ກັບມາບໍ່? ພໍ່ແມ່ບໍ່ໄດ້ມາຢາມບໍ່? ບໍ່. ບໍ່ໄດ້ມາຢາມເລີຍ. ຕາຍຕົນນີ້ກໍບໍ່ຄ່ອຍເຂົ້າໃຈປານໃດພີ່ນ້ອງນະ ມີແຕ່ອາຍພຸ້ນນະ. ພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວບໍ່ນ້ອງ? ບໍ່. ເປັນຫຍັງຄືບໍ່ກິນ? ຫື? ບໍ່ມີຂອງກິນ. ບໍ່ມີຂອງກິນ. ນ້ອງເພິ່ນບໍ່ມີຂອງກິນພີ່ນ້ອງເອີຍ ບໍ່ທັນກິນເຂົ້າ. ຫິວບໍ່? ຫິວບໍ່? ຫິວ. ຫິວ. ນ້ອງເພິ່ນວ່າຫິວ. ເມື່ອຍບໍ່? ເມື່ອຍເນາະ. ກິນເຂົ້າແລ້ວບໍ່? ຍັງເນາະ. ປົກກະຕິຈຸນ້ອງກິນເຂົ້ານຳໃຜ? ນຳປູ່ນຳຍ່າ. ບັດນ້ອງນອນຢູ່ໃສ? ຢູ່ໃສ? ຢູ່ນີ້ເນາະ. ໃສ່ເຂົ້າ ເອົາມາໃຫ້ເບິ່ງແດ່ ເຂົ້າ. ຍັງບໍ່ໄປເອົາ. ມາ ໃສ່ຂອງກິນເດ້. ມີບໍ່ຂອງກິນ? ບໍ່ມີນະ. ພໍ່ເຖົ້າໄປໃສ? ເຮັດວຽກ. ເຮັດວຽກ. ອໍ ບໍ່ມີຂອງກິນ. ໃສ ໄປຈັບເບິ່ງຖ້ວຍຫັ້ນ. ບໍ່ມີແນວກິນ. ບໍ່ມີແນວກິນແນວຢາກ ບ່າວຈິດກໍເລີຍຊື້ປາປ໋ອງມາໃຫ້ນ້ອງເພິ່ນກິນກັບນ້ອງຊາຍເພິ່ນ. ເຄີຍກິນບໍ່? ບໍ່ເຄີຍ. ກິນ. ແຊບບໍ່? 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 ແຊບ. ແຊບບໍ່? ແຊບ. ກິນ ກິນ. ເອົາ ໄປ ເອົາ ມາມ້ຽນ ມາ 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 ນ້ອງຮຽນໜັງສືບໍ່? ບໍ່ ບໍ່ມີເງິນ. ບໍ່ມີເງິນ. ບໍ່ມີເງິນພີ່ນ້ອງ ນ້ອງກໍບໍ່ຈັກຊິຕອບ ຈັກຢາກຮຽນ ຈັກຢາກ ກິນ ກິນ ອ້າຍ ພີ່ນ້ອງເອີຍ ໄຕ່ຕົນພີ່ນ້ອງນະ ຈຸນ້ອງຢູ່ສອງຄົນພີ່ນ້ອງ ແຕ່ວ່າກິນເຂົ້າກັບປູ່ກັບຍ່າ ແຕ່ວ່ານອນຢູ່ນີ້ພີ່ນ້ອງ ຄັນຊິນອນກັບປູ່ກັບຍ່າກະມັນນອນບໍ່ໄດ້ພີ່ນ້ອງ ເພາະວ່າທາງນີ້ມີຮີດນະ ຄັນຢາກນອນກັບປູ່ຍ່າຕ້ອງແປງຮີດກ່ອນ ຕ້ອງເສຍໝູ ເສຍເປັດ ເສຍໄກ່ ຕາມບ່າວເຈັບໄດ້ຮູ້ນະ ເພາະວ່າບ່າວເຈັບກໍຖືສາສະໜາດຽວກັນພີ່ນ້ອງ. ໄຕ່ຕົນ ພໍ່ຂອງນ້ອງກໍໄປມີເມຍໃໝ່ນະ ໄປຢູ່ທາງບ້ານເມຍ ສ່ວນແມ່ກໍເອົາຜົວໃໝ່ນະ ຕ່າງຄົນຕ່າງໄປ ແຕ່ວ່າລູກຢູ່ສອງຄົນພີ່ນ້ອງ ແຕ່ວ່າມີປູ່ຍ່າຂອງນ້ອງເພິ່ນລ້ຽງຢູ່ພີ່ນ້ອງ ແຕ່ວ່ານອນຢູ່ນີ້ພີ່ນ້ອງ ນອນສອງຄົນນີ້ ບາງມື້ກະນອນສອງຄົນ ບາງມື້ກໍມີໝູ່ຄູ່ ຕາມທີ່ໄດ້ຍິນນ້ອງເພິ່ນເລົ່າເນາະ ປະມານນີ້ແຫຼະພີ່ນ້ອງເນາະ ໄຕ່ຕົນເນາະ ສອງອ້າຍນ້ອງເພິ່ນ ບາງຢ່າງນ້ອງນີ້ ຜູ້ເປັນອ້າຍກໍໄຫ້ ແຕ່ວ່າເພິ່ນກໍບໍ່ຈັກຊິວ່າ ບ່າວເຈັບກໍບໍ່ຖ່າຍຕອນເພິ່ນໄຫ້ ເພາະວ່າເພິ່ນຕອບຫຍັງບໍ່ໄດ້ ມີແຕ່ບາງຄຳເພິ່ນກໍຕອບໄດ້ ເວລາບ່າວເຈັບຖາມ ລາວກໍບໍ່ຈັກຊິຕອບ ເພາະວ່າພາສາລາວກໍບໍ່ຮູ້ຫັ້ນນະພີ່ນ້ອງເອີຍ ກໍເຂົ້າໃຈນ້ອງນຸ່ງເພິ່ນຢູ່ ບ່າວເຈັບກໍເລີຍບໍ່ຈັກຊິຖາມອີ່ຫຍັງພີ່ນ້ອງ. ອ້າຍກັບກ່ອນເດີ. ເອົາ ກັບກ່ອນ. ຂອບໃຈຫຼາຍໆເດີອ້າຍ. ໂດຍ ໂດຍ ອ້າຍກັບກ່ອນ ອ້າຍບໍ່ມີຫຍັງນະ ແຕ່ວ່າອ້າຍຊິເອົາເງິນໃຫ້ຜູ້ລະ 10,000 ຊະ ພໍໄດ້ຊື້ຂະໜົມ. ຍາມທີ່ອ້າຍບໍ່ຢູ່ ພວກນ້ອງກໍຊື້ຂະໜົມກິນໃຫ້ເນາະ ຄົນລະ 10,000 ພີ່ນ້ອງເນາະ. ໂດຍ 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 ຄິດຮອດແມ່ຢູ່ບໍ່? ຄິດຮອດ. ພໍ່ເດ? ຄິດຮອດ. ຄິດຮອດ. ນີ້ເດ ຄິດຮອດບໍ່? ປະມານນີ້ແຫຼະພີ່ນ້ອງ ມີແຕ່ຢາກໃຫ້ພໍ່ແມ່ນ້ອງເພິ່ນເຫັນຄລິບນີ້ເນາະ ບາງທີພໍ່ແມ່ເພິ່ນຊິກັບມາດູແລຄືເກົ່າພີ່ນ້ອງເນາະ ໃຫ້ຕົນນ້ອງໆແຮງພີ່ນ້ອງ. ຫາປາກໍບໍ່ໄດ້ພໍໂຕ. ເອົາ ປະມານນີ້ແຫຼະພີ່ນ້ອງເນາະ ບ່າວເຈັບກໍຊິຂໍໂຕກັບກ່ອນພີ່ນ້ອງເນາະ ກັບກ່ອນເດີ. ໂດຍ ບາຍບາຍແດ່ ບາຍເດີ. ໄປ ໄປ ໄປ. ປະມານນີ້ແຫຼະພີ່ນ້ອງເນາະ. ອີ່ຕົນນ້ອງເພິ່ນສອງຄົນພີ່ນ້ອງນະ ຫາກວ່າຜູ້ໃດນະ ມີນ້ຳຈິດນ້ຳໃຈ ຢາກຊ່ວຍເຫຼືອນ້ອງເນາະ ຜູ້ລະພັນສອງພັນເນາະ ບ່າວເຈັບກໍຍິນດີເປັນສະພານບຸນໃຫ້ເນາະ. ອີ່ຕົນແຮງພີ່ນ້ອງ ບ່າວເຈັບກໍຢາກໃຫ້ຫຼາຍຢູ່ ແຕ່ວ່າບ່າວເຈັບກໍບໍ່ມີເງິນເນາະ. ບ່າວເຈັບຂໍໂຕກັບກ່ອນພີ່ນ້ອງເນາະ. ຈັ່ງໃດກໍຂໍຂອບອົກຂອບໃຈເນາະ ຜູ້ໃຫຍ່ໃຈດີ ແລະກໍ FC ທຸກໆທ່ານເນາະ ທີ່ເຂົ້າມາໃຫ້ກຳລັງໃຈບ່າວເຈັບເນາະ. ເອົາ ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.